ອນໄດ້ຢູ່ບໍ່ຄືນນີ້? ໄຂ້ບໍ່ໄດ້ຂຶ້ນບໍ່? ພີ່ນ້ອງເອີຍ ເບິ່ງແມ່ຕອນເຊົ້າ ຟັງເບິ່ງຕອນທ່ຽງພຸ້ນແຫຼະ ພີ່ນ້ອງເອີຍ ບ່າຍໆພຸ້ນແຫຼະ ໄປວຽກໄປງານ ຕອນເຊົ້າມາປ້ອນເຂົ້າປ້ອນນ້ຳແມ່ເພິ່ນກ່ອນ. ເຮົາຕ້ອງໄດ້ປ່ຽນພໍ່ເມືອອາບນ້ຳອາບໃນ. ທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ພົບພໍ້ກັນກັບຊ່ອງສາຍກົກສາຍບຸນ ຕົວນ້ອງພັດໄຊ ຕອນຊ່ວງເຊົ້າໆ ພີ່ນ້ອງເອີຍ. ບັນຍາກາດຢູ່ທີ່ໂຮງໝໍໂຮງບານເນາະ ພໍດີວ່າມາເອົາເຂົ້າມາໃຫ້ແມ່ ພີ່ນ້ອງເອີຍ ໃຫ້ແມ່ປ່ຽນພໍ່ ຢູ່ຄືນນີ້ນ້ອງພັດໄຊນອນເຮືອນ ພີ່ນ້ອງເອີຍເນາະ ພໍ່ນອນເຝົ້າແມ່ສອງຄືນແລ້ວ. ເປັນຈັ່ງໃດແດ່ລະ ຈັກໄຄບໍ່ໄຄເນາະ. ນອນກ່ອນກໍໄດ້ ຊິພັງຖ້າ. ບໍ່ໄຄເລີຍບໍ່? ໄຄ ໄຄຢູ່. ກິນແລ້ວບໍ່ເຂົ້ານີ້? ກິນເລີຍ. ຫຼືວ່າກິນເຂົ້າແລ້ວກິນຢາບໍ່? ກິນເຂົ້າແລ້ວກິນຢານະ. ໂຕສີຂຽວອັນດຽວນີ້. ອຸ່ນໆຢູ່. ບໍ່ປຽກຫຍັງອີກເລີຍນະ. ປຽກເສັ້ນ. ເລືອກແກະ. ໂອ້ຍ ລ້າງຖ້ວຍກ່ອນ ພີ່ນ້ອງ. ໂອ້ຍ ຫົກແຂນ. ຕົກນ້ຳຕົກໃນກໍຫົກອີ່ຫຼີ. ເຂົ້າຈົນບູດ ຕຳຕິ່ມເບິດ. ມາ ຖ້າແປັບໜຶ່ງ ມັນໃຊ້ເວລາອັນນີ້ກ່ອນ. ໃສ່ຖົງຢາງເນາະ ຈັ່ງຄັນ. ເອົາໜ້ອຍໜຶ່ງບໍ່? ເອົາບໍ່ແທ້ ຄຸບໃສ່ຖົງຢາງ. ເທນ້ຳລົງ. ໃສ່ຖົງຢາງຕົວນີ້. ເບິດແລ້ວ ກິນນ້ຳກ່ອນບໍ່? ກິນນ້ຳກ່ອນ. ເອີຍ ອັນນີ້ເສັ້ນເນາະ. ເຄັມ ກົ້ນໝໍ້ ເຄັມແຮງບໍ່? ຮູ້ຈັກເຄັມຢູ່ເດ້. ນອນໄດ້ຢູ່ບໍ່ຄືນນີ້? ໄຂ້ບໍ່ໄດ້ຂຶ້ນບໍ່? ພີ່ນ້ອງເອີຍ ເບິ່ງແມ່ຕອນເຊົ້າ ຟັງເບິ່ງຕອນທ່ຽງພຸ້ນແຫຼະ ພີ່ນ້ອງເອີຍ ບ່າຍໆພຸ້ນແຫຼະ ໄປວຽກໄປງານ ຕອນເຊົ້າມາປ້ອນເຂົ້າປ້ອນນ້ຳແມ່ເພິ່ນກ່ອນ. ເຮົາຕ້ອງໄດ້ປ່ຽນພໍ່ເມືອອາບນ້ຳອາບໃນ. ໃສ່ນ້ຳບໍ່? ກໍຢ່າ ບໍ່ກິນນ້ຳ. ບໍ່ເອົານ້ຳມັນ. ຊື້ແບບດີເຫຼືອກົ້ນໝໍ້ ພີ່ນ້ອງ ກະປຽກກໍໄດ້. ກິນຢາ ພໍແລ້ວ ເອົາພັນດຽວພໍ. ໂຕກິນ ແຊບ. ມີຫຍັງຊັ້ນຊິແຊບບາດນີ້. ແຊບກິນ. ແມ່ນອີກແລ້ວ. ແມ່ນຫຼາຍ ຊັ້ນບໍ່ແຊບເນາະ. ແຕ່ຊິໄວຊິເດີ. າບໍ່ບັດນີ້? ຈັກເມັດ? ຮະ? ລຸກບໍ່ ກິນຢາຄືນອນ? ກິນເອງ. ກິນໄດ້. ອົດກິນ. ດຽວກໍເຊົາ ດຽວກໍເຊົາ. ນອນ. ເຂົາອອກໄປນອນນອກ ໄປສູດອາກາດຢູ່ນອກ ຈັ່ງວ່ານັ້ນຄັບ. ດອກໄຟນອກກໍຊິເຢັນໆ. ລົງໄປໃສ່ຂ້າງ ຂ້າງລູກ. ນອນ. ເຊັດອີກຢູ່ບໍ່? ຮະ? ບໍ່ເຊັດ. ເນາະ ຊິເປັນຈັ່ງໃດເນາະ? ນອນກ່ອນ. ລົມກັນເລື່ອງເຮືອນນ້ອງນ້ອຍໜ້ອຍໜຶ່ງພີ່ນ້ອງເນາະ. ກໍຄືຕອນນີ້ງົບທາງນ້ອງບັດໄຊເນາະ ກໍແຈ້ງບອກ FC ເທື່ອໜຶ່ງ ກໍຄືເບິດແລ້ວພີ່ນ້ອງເນາະ ບໍ່ຍັງຈັກກີບພີ່ນ້ອງ. ເພາະວ່າວານນີ້ກໍຈ່າຍຄ່າຊ່າງໃຫ້ພໍ່ຊ່າງເພິ່ນເບິດເລີຍພີ່ນ້ອງເນາະ 1,200,000 ກີບພີ່ນ້ອງເອີຍ. ແລ້ວກໍໃຫ້ທາງບ່າວນິວເພິ່ນຈ່າຍຕໍ່ ຍັງເຫຼືອຢູ່ 1,500,000 ແຕ່ວ່າຍັງຄ້າງລາວພີ່ນ້ອງເນາະ. ກໍຖືວ່າສຳເລັດໄປອີກໜຶ່ງຂັ້ນຕອນສຳລັບເຮືອນນ້ອງນ້ອຍພີ່ນ້ອງເນາະ. ກໍຖືວ່າຕໍ່ໄປກໍຄືມຸງບາດນີ້ພີ່ນ້ອງເອີຍ. ຕອນມຸງ ມຸງນີ້ນ້ອງບັດໄຊຄິດວ່າ ຄະແນນວ່າບ່າວຕ້າເພິ່ນວ່າຊື້ທາງຮ້ານເພິ່ນແທກປະມານ 8-9 ພັນ ບໍ່ລວມອັນຫຍັງລົບເລັບ ແລ້ວກໍລວມນັອດເນາະ. ຄັນລວມໆກັນກໍຢ້ານໝ່ອງ 15,000 13,000 ລົງມາພີ່ນ້ອງເອີຍ ກໍຄືຊິພໍ ເພາະວ່າກໍຍັງບໍ່ຮູ້ວ່າງົບຕອນນີ້ຫາຍັງເທົ່າໃດແດ່ພີ່ນ້ອງເອີຍ. ເພາະວ່ານຳບ່າວນິວ ຄືວ່າ 5,000 ບໍ່ ແລ້ວເພິ່ນຈ່າຍໄປອີກ 1,500,000 ກໍເຫຼືອເທົ່າໃດບາດນີ້? ເຫຼືອປະມານ 2,000 3,000 ນີ້ແຫຼະ ຄັນຊິຮອດພີ່ນ້ອງເນາະ. ແລ້ວກໍນຳບ່າວຕູນກໍ 1,200,000 ນຳບ່າວຕ້າ 4,000 ເພິ່ນວ່າ ນຳບ່າວຕ້າ 4,000 ບ່າວຕູນ 1,200,000 ກໍເປັນ 6,000 ນຳບ່າວນິວອີກ 2,000 ກໍເປັນ 8,000 ເນາະ ໄລ່ຄ່າວໆ ພີ່ນ້ອງເນາະ. ແລ້ວກໍຄືຊິພໍຢູ່ ຊິພໍແຕ່ຄ່າຊ່າງ ງົບທີ່ເຫຼືອຕອນນີ້ຫັ້ນນະພີ່ນ້ອງເອີຍ. ໜ້າຈະຍັງບໍ່ພໍທີ່ ກໍຄືພວກອຸປະກອນ ພວກອາລູຊິງ ພວກນັອດ ພວກລົບຂ້າງ ພີ່ນ້ອງເອີຍ. ຕາມທີ່ນ້ອງບັດໄຊໄລ່ເຫັນຫັ້ນນະ ເພາະວ່າຕາມທີ່ຖາມເບິ່ງທາງທີມງານເພິ່ນ ແລ້ວກະເລື່ອງຫ້ອງນ້ຳນ້ອງນ້ອຍເນາະ ເລື່ອງຫ້ອງນ້ຳນີ້ກະ ຖ້າຫາກວ່າມີງົບມາກະຊິໄປເຮັດໃຫ້ນ້ອງເພິ່ນເນາະ ຄັນວ່າບໍ່ມີງົບມາເລີຍກະຊິໂຈະຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າມີຜູ້ຫຼັກຜູ້ໃຫຍ່ເພິ່ນກະວ່າຊິເຮັດໃຫ້ແລ້ວຢູ່ພີ່ນ້ອງເນາະ ໃຫ້ແລ້ວແບບໃດກໍຄືເຮັດໃຫ້ແລ້ວ ບໍ່ແມ່ນວ່າກໍ່ໄດ໋ພີ່ນ້ອງເນາະ ກໍຄືເຮັດເອົາແຕ່ໂຕພໍໄດ້ສ່ຳນ້ອງບັດໄຊເວົ້າຫັ້ນນະ ຊົ່ວຄາວຫັ້ນນະ ພໍໄດ້ເຂົ້າຫັ້ນນະພີ່ນ້ອງເອີຍເນາະ ແບບບໍ່ໄດ້ເຮັດແບບຄັກ ເຮັດແໜ້ນໜາຖາວອນ. ບາງຄົນກໍວ່າຄືບໍ່ເຮັດໃຫ້ມັນແລ້ວໂລດ ວ່າເຮັດແລ້ວຄືບໍ່ເຮັດໃຫ້ມັນແໜ້ນໜາ ເຮັດໃຫ້ມັນແລ້ວ ໃຫ້ມັນຄັກໂລດຫັ້ນນະພີ່ນ້ອງເນາະ. ແຕ່ວ່າງົບເຮົານີ້ແຫຼະພີ່ນ້ອງເອີຍເນາະ ຍ້ອນວ່າຜູ້ໃຫຍ່ທີ່ເພິ່ນຢາກໃຫ້ເຮັດນະ ເພິ່ນວ່າຢາກໃຫ້ເຮັດແບບພໍໄດ້ເຂົ້າ ໃຫ້ມັນປະຢັດວ່າຊັ້ນຊະ. ຄືເຮັດຢູ່ໄຮ່ຢູ່ນາກໍເບິດຫຼາຍເດ້ພີ່ນ້ອງ ບໍ່ແມ່ນເບິດໜ້ອຍເນາະ ໂອ້ ສອງສາມໝື່ນພຸ້ນແຫຼະເນາະ. ແບບນີ້ ນັ້ນແຫຼະ ເປັນໄຂ້ເນາະ ໜ້າທຸກໆໜ້າເປັນໄຂ້ ມັນຈະຕົກເນາະ. ເອີ ມັນອອກເບິດເນາະ ອອກເບິດແຫຼະ. ຍັງຢູ່ບໍ່ນີ້ນະ? ໂດຍ ປານນີ້ແດງກວ່ານີ້. ເອີ ມັນໄລຍະແດງມັນໄຂ້ສູງນະ. ອໍ ນີ້ກໍລົງແລ້ວນີ້. ເລີ່ມ ພໍໄຂ້ອອກຕຸ່ມນີ້ມັນ ເຈົ້າໄຂ້ 3-4 2 ຊົ່ວໂມງ ໄຂ້ 2 ຊົ່ວໂມງ. ໄຂ້ອອກຕຸ່ມນີ້ໄຂ້ດຸເດ້ ໄຂ້ສູງອີກ. ອໍ ເປັນໄວຣັສ ແຕ່ມັນໄຂ້ສູງຢູ່ແລ້ວ. ໄຂ້ຕະຫຼອດຈົນບໍ່ລົງ. ແຮງວ່າລົງແລ້ວ ມັນເຊົາແລ້ວ ປະມານ ເອີ ມັນ ອັນນີ້ຄຳຕົມນີ້ຢູ່ແລ້ວມັນລົງ ມັນກໍເຊົາໄຂ້ແລ້ວ. ໂດຍ ຄັນບໍ່? ບໍ່ ບໍ່ຄັນ. ນີ້ໂຕກໍລົງ ເລີ່ມລົງແລ້ວ. ບໍ່ໄດ້ຄັນ ບໍ່ຄັນ. ດຽວບໍ່ຄັນ ບໍ່ຄັນ ບໍ່ຄັນ ບໍ່ຄັນ. ແອດມາຖາມໄຖ່ພີ່ນ້ອງ ຄືວ່າອາການແມ່ກໍໄຄຂຶ້ນກວ່າວານນີ້ຢູ່ພີ່ນ້ອງ. ຕຸ່ມກໍເລີ່ມຍຸບລົງແລ້ວ. ມື້ວານນີ້ຕອນແລງກໍເມື່ອຍແຮງ ຕຸ່ມຕາມຕົນໂຕນີ້ກໍລົງແດ່. ຄືນນີ້ກໍນອນເບິດຄືນເລີຍ ບໍ່ໄດ້ໄຂ້ບໍ່? ນີ້ແຫຼະ ເອົາ ເຊົາເລີຍແຫຼະບັດນີ້ ເຊົາເລີຍເດີເນາະ. ໃຫ້ມັນແຂງແຮງເດ້ ພັກ ບໍ່ໄດ້ເປີດຮ້ານຈັກມື້ ເກືອບທິດແລ້ວພີ່ນ້ອງເອີຍ ຈຸດນີ້ ແຮງວ່າມີແຕ່ແນວຢາກເຮັດ ເພິ່ນແຮງມາເຈັບມາໂຊໃສ່ພີ່ນ້ອງເອີຍ. ບໍ່ຈັກຢາກເຮັດນາແດ່ປີນີ້ ບໍ່ຈັກຢາກເຮັດຫ້ອງນ້ຳຢູ່ຮ້ານແດ່ ບໍ່ຈັກຢາກຫາເງິນແດ່ພີ່ນ້ອງເອີຍ ຈັກຊິແນວໃດ. ແຕ່ວ່າມັນເກີດແລ້ວ ມັນເປັນແລ້ວ ກໍຕ້ອງແກ້ໄຂກ່ອນເນາະ ເອົາຄົນກ່ອນພີ່ນ້ອງເອີຍ. ສຽງກໍບໍ່ຢາກມີປານໃດ ຢາກສຽງແຫບໆ ແລະ ໃນຊ່ວງແມ່ເຊົາກໍບາງເທື່ອກໍຊິແນວໃດ ຄັນແມ່ເມືອຢູ່ເຮືອນກໍຢ້ານໄດ້ໄປເຮັດນາແລ້ວກ່ອນພີ່ນ້ອງເນາະ. ນ້ອງບັດໄຊກໍຢ້ານໄດ້ໄປຊ່ອຍພໍ່ໄຖໄຮ່ໄຖນາພຸ້ນແຫຼະພີ່ນ້ອງເອີຍ. ໂອ້ ບໍ່ໄດ້ເຮັດມານີ້ 5-6 ປີ 7 ປີແລ້ວໄປຈັກ ກັນຊິບໍ່ກົວ ຕັ້ງແຕ່ແມ່ເຂົ້າໄປຂາຍເຄື່ອງຢູ່ໃນເມືອງພີ່ນ້ອງເອີຍ. ແລ້ວກໍບໍ່ໄດ້ເຮັດບໍ່ໄດ້ຫຍັງເລີຍ ພໍ່ເຖົ້າເຮັດພີ່ນ້ອງເອີຍ. ແລ້ວບັດນີ້ບໍ່ມີຄົນເຮັດແລ້ວ ພໍ່ເຖົ້າກໍໄດ້ ພໍ່ເຖົ້າເພິ່ນຢູ່ກັບລູກນ້ອຍສອງຄົນພີ່ນ້ອງເອີຍ ຄົນໜຶ່ງສອງຄົນນີ້ ໃສ່ກໍບໍ່ໄດ້ຖາມເພິ່ນປານໃດ. ປີນີ້ກໍເລີຍວ່າບໍ່ມີຄົນເຮັດ ກໍເລີຍຊິໄປເຮັດກັບພໍ່ ໄປເຮັດແບບໄປຫວ່ານເອົາຫັ້ນນະພີ່ນ້ອງເນາະ. ກໍບໍ່ໄດ້ດຳບໍ່ໄດ້ຫຍັງດອກ ໄປຫວ່ານໝ່ອງຈັກຊິຈັກມື້ແຫຼະ ເປັນທິດຜູ້ຈັກຈັ່ງຊີ້ແຫຼະ ເພື່ອໄຖເພື່ອຫຍັງພີ່ນ້ອງເນາະ. ເຮັດພໍໄດ້ກິນນີ້ແຫຼະພີ່ນ້ອງເອີຍ ບໍ່ໄດ້ຊື້ໝູ່ ຄັນຊິປະກໍເສຍດາຍ ຊິບາຍກໍຂີ້ດຽດພີ່ນ້ອງເນາະ ເຮັດເອົາ. ໜ້ອຍກໍບຸນບ້ານເດ້ນີ້ ມື້ນີ້ກໍວັນທີ 11 ແລ້ວ ບຸນບັ້ງໄຟເຊໂນພີ່ນ້ອງເນາະ ບຸນບ້ານນ້ອງບັດໄຊ ບ້ານຈອມເພັດ ວັນທີ 15 ພີ່ນ້ອງເອີຍ ວັນທີ 15 ນີ້ມາຮອດແລ້ວ. ໄປຊະພີ່ນ້ອງເນາະ ມີແຕ່ວ່າສຳລັບຄລິບນີ້ເນາະ ທາງນ້ອງບັດໄຊກະຈະ ຈ້ງບອກ FC ນຳກັນເນາະ ເລື່ອງເຮືອນບ້ານນ້ອງນ້ອຍຫັ້ນແຫຼະ ແລ້ວກະທາງແມ່ກະອາການດີຂຶ້ນແດ່ແລ້ວພີ່ນ້ອງເນາະ ກະຟັງເບິ່ງໄປອີກພີ່ນ້ອງເນາະ ກະຄັນວ່າມື້ນີ້ມື້ອື່ນມື້ຮືກະຄືຊິອອກແຫຼະ ຄະແນນວ່າຕຸ່ມມັນຍຸບໄຄຂຶ້ນພີ່ນ້ອງເນາະ ເພາະມື້ນີ້ກະມື້ທີສາມ ສາມມື້ສອງຄືນແລ້ວພີ່ນ້ອງເນາະ ໄປ ມີແຕ່ວ່າລ່ຳລາເດີພີ່ນ້ອງເດີ ສຳລັບຄລິບນີ້ໄປແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຂອບຄຸນພໍ່ໆແມ່ໆ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາໃຫ້ກຳລັງໃຈ ແລະ ເປັນກຳລັງໃຈທາງນ້ອງ